ລົມເຢັນກໍບໍ່ຕ້ອງຢ້ານໜາວ. ນີ້ແຫຼະ ອັນນີ້ແລ້ວມື້ນີ້ນີ້ເນາະ. ໂດຍ. ສອງອັນບໍ່ ກ່ອນອັນບໍ່ພໍນະ? ໂດຍ. ຫຼືວ່າອັນດຽວ? ສອງ. ຮະ? ສອງອັນນີ້? ດຽວຈັ່ງໃຫ້ເພິ່ນມາໃສ່ກໍໄດ້ເນາະ. ໂດຍ. ດຽວຊື້ມາໃສ່. ໂອ້ ພໍແລ້ວ ພໍແລ້ວ ຄັກບາດນີ້ເນາະ. ໂດຍ. ເອົາເນາະ ພີ່ນ້ອງເອີຍ ເດີນທາງມາຮອດມາເຖິງແລ້ວກະມາອັບເດດເບິ່ງທາງເຮືອນຊານບຸດສະບາເນາະ ແລະຄອບຄົວ ພີ່ນ້ອງເອີຍເນາະ ເປັນຈັ່ງໃດມື້ໜ້າ. ໂອ້ຍເນາະ ພີ່ນ້ອງເອີຍ ເອົາ ຕອນນີ້ຖືວ່າໃຫ້ທາງບ່າວຈັນເນາະ ຊື້ສີມາແກ້ເປັນທີ່ຮຽບຮ້ອຍເນາະ. ບ່າວບຸນກໍໂອນເງິນມາໃຫ້ທາງບ່າວຈັນຊື້ສີມື້ນັ້ນກໍໄດ້ ຫຼືວ່າທາງຊ່າງເພິ່ນເຂົ້າໃຈຜິດເນາະ ເຂົ້າໃຈຜິດເລື່ອງເອົາສີຂາວໄປທາລູກຕິ່ງເນາະ. ບ່າວບຸນວ່າທາບານປະຕູແລ້ວ ແລ້ວໜ້າໜຶ່ງແຫຼະ ເຈົ້າຂຶ້ນໄປທາລູກຕິ່ງເດີ ແລ້ວມັນແຫ້ງແລ້ວ ຈັ່ງລົງມາທາອີກລອບເນາະ ເພື່ອສີມັນພໍບໍ່ພໍກໍເຮົາໄດ້ທາຕົວນັ້ນ ແລ້ວກໍລົງມາທາຕົວນີ້ຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເຂົ້າໃຈຜິດໄປເອົາອັນປ໋ອງສີຂາວນ້ອຍໆ ແລ້ວໄປທາລູກຕິ່ງທີ່ວ່າບ່າວບຸນໃຫ້ເພິ່ນທາຂອບວົງກົບເນາະ. ແຕ່ວ່າຂອບວົງກົບເຮົາບໍ່ທາກໍໄດ້ບາດນີ້ເນາະ ເພາະວ່າໃຫ້ສີຕົວນັ້ນມັນທາເລີຍ ພີ່ນ້ອງເອີຍເນາະ ເພິ່ນເອົາໂຕນັ້ນທາເລີຍ. ເພາະວ່າຖ້າຊິເອົາໂຕສີຂາວທາ ຢ້ານເພິ່ນເຮັດບໍ່ນັ້ນເນາະ ກໍເລີຍສ່ຳນີ້ແຫຼະ ພີ່ນ້ອງເອີຍເນາະ ແກ້ເອົາສ່ຳນີ້ພໍ ຖືວ່າງາມແລ້ວບາດນີ້. ເອົາເນາະ ຖືວ່າເອົາໂຕນີ້ມາແກ້ທັບຮຽບຮ້ອຍ ພີ່ນ້ອງເອີຍເນາະ. ຊັ້ນນະ ໂອ້ຍເນາະ ສີທໍ່ມັນເບິດສີນະ ຕາມເບິ່ງນີ້ເນາະ ຕາມທີ່ວ່າເພິ່ນປະມາແລ້ວນະ ມັນສີປ໋ອງນ້ອຍເດ້ ເຮົາເອົາມາຂອບ ທາຂອບວົງກົບມັນກໍພໍດີເລີຍເນາະ. ແຕ່ອັນນີ້ນະ ມັນເຫຼືອຢູ່ສີທາສົງທາເສົາໝົດເລີຍເນາະ. ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີແຟນພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມາພໍ້ກັນຢູ່ພີ້ ໂອ້ ອາກາດເຢັນເດ້ພີ່ນ້ອງເນາະ ແຕກຕ່າງກັບຢູ່ບ້ານເຮົາ ທາງນີ້ຍັງໜາວຢູ່ພີ່ນ້ອງເອີຍ ຍັງຖືວ່າເຢັນຢູ່ເນາະ ເພາະວ່າມັນຕິດຊາຍແດນເນາະ ມັນອາດຈະລົມໜາວມາພີ່ນ້ອງເອີຍ. ແຕ່ວ່າທາງບ້ານນີ້ຖືວ່າບໍ່ໄດ້ລົມປານນີ້ເນາະ. ເອົາ ຈັ່ງໃດກໍດຽວຢ້ຽມຊົມເບິ່ງ ຖືວ່າແລ້ວສົມບູນແບບແລ້ວພີ່ນ້ອງເອີຍເນາະ ມີແຕ່ວ່າລໍຫາມື້ຫາວັນ ແລ້ວກະດຽວຈ່າຍຄ່າສົງຄ່າຊ່າງເພິ່ນເນາະ ມາຄົບກັນກ່ອນພີ່ນ້ອງເອີຍເນາະ ຈັ່ງນັດໝາຍໃຫ້ຊ່າງເພິ່ນມາ ເພາະວ່າເພິ່ນມີງົບຄ່າຊ່າງຢູ່ເນາະ. ເອົາ ກ່ອນອື່ນສະບາຍດີພີ່ນ້ອງເນາະ ຈັ່ງໃດກະໄປຢ້ຽມໄປຊົມເບິ່ງ ອັບເດດເບິ່ງນຳກັນເນາະ ໄປ. ເອົາ ສະບາຍດີເດີຕູ້ເດີ. ໂອ້ຍເນາະ ເປັນຈັ່ງໃດມື້ນັ້ນ ຊ່າງເພິ່ນເຂົ້າໃຈແນວໃດມື້ນັ້ນ ເພິ່ນຄືເອົາອັນສີຂາວໄປທາ? ເອົາ ທີ່ເຂົາວ່າມັນບໍ່ງາມ ຄຳນີ້ກະ ຮະ ໃສ່ຕົວນີ້ ບໍ່ແມ່ນ ເພິ່ນຄືເອົາສີຂາວມາທານະ ທຳອິດນະ. ເພິ່ນບໍ່ຮູ້ບໍ່ ຄືເຮົາບອກວ່າເອົາໃຫ້ທາ ເຂົາບໍ່ເຂົ້າໃຈນະ ເພິ່ນບໍ່ເຂົ້າໃຈ. ໄປທາໝົດ ທາໝົດ ເລີກຂາວໝົດ. ມັນບໍ່ງາມ ລູກວ່າທາແຕ່ລູກຕິ່ງນີ້ ລູກວ່າໃຫ້ມັນ ບໍ່ ເຮົາບອກວ່າເອົາສີຂາວນະທາຂອບວົງກົບ. ທາຕົວຂອບວົງກົບນັ້ນ ນັ້ນວ່າບໍ່ເຂົ້າໃຈ. ວົງກົບຄືຕົວອັນໃສ່ປະຕູຫັ້ນເດ້. ສີຂາວທາ ແລ້ວບັດນີ້ເພິ່ນເຂົ້າໃຈວ່າເອົາສີຂາວມາທາລູກຕິ່ງ ທາລູກຕິ່ງ ທາໝົດຂອບ ອັນນີ້ທາໝົດ ທາໝົດ. ໂອ້ຍເນາະ ເຂົ້າໃຈຄົນລະຢ່າງກັນເນາະ ຄິດວ່າເພິ່ນເຂົ້າໃຈຊິດອກມື້ນະ. ເອົາ ບໍ່ເປັນຫຍັງ ຖືວ່າແກ້ໄດ້ແລ້ວເນາະ. ຖ້າເອົາສີຕົວນີ້ມາທາທັບພີ່ນ້ອງເອີຍ ງາມບາດນີ້ເນາະ. ສີຕັບໝູເນາະ ທາທັບແລ້ວງາມແລ້ວບາດນີ້ພີ່ນ້ອງເອີຍເນາະ. ແຕ່ວ່າເສົານີ້ເພິ່ນກໍທາໄດ້ເນາະ ທາແບບນີ້ ໂດຍ ແກນ ທາເບິດເລີຍ ງາມແລ້ວພີ່ນ້ອງ. ເພິ່ນແລ້ວຈັກມື້ແລ້ວນີ້ນະ? ມື້ນີ້ແຫຼະ ແລ້ວມື້ນີ້ ປິດຈອບມື້ນີ້ເຫຼືອວະ ທັງຊ່າງຫັ້ນນະ? ອໍ ເທ ຮັດປະຕູເບິ່ງນີ້ກໍແລ້ວເລີຍ ເມືອເລີຍ. ໂດຍ ໂດຍ. ຕອນ 12 ໂມງແລ້ວ. ຫາກແລ້ວຕອນ 12 ໂມງນີ້. ອໍ ໂດຍ ໂດຍ ໂດຍ. ເຮັດໄດ້ປາຫຼາຍບໍ່ຕຸ? ໄດ້ແລ້ວ. ເຮັດກິນໄດ້. ປີ້ງ ປີ້ງເອົາ. ປີ້ງໄວ້. ປາຫຍັງມື້ນີ້? ໄປເບິ່ງອີກແລ້ວ. ໂອ້ ປາລະຫຼາຍໄດ້ ໝານອີກເດ້ ປະຕູນີ້ບໍ່ເຄີຍວ່າຂາດປາເນາະ. ໂອ້ ລຸກມາປີ້ງໃສ່ກັນໄວ້ຢ່າງກັນເນາະ. ຮະ? ປີ້ງໄວ້ ມື້ວານນີ້ໃຫ້ຊ້າງກິນ. ໂອ້ ໂຕໃຫຍ່ແທ້ນີ້ ປາຫຍັງນະ? ປາດຸກບໍ່? ອັນນີ້ປາກົດ. ປາກົດ. ໂຕນີ້ປາ ປາຄໍ ປາແລວ ປາແລວ. ປາແລວບໍ່ນີ້ນະ? ໂຕໃຫຍ່ນີ້ເນາະ ຖືກເບັດແລ້ວບໍ່? ໂຕນີ້ຖືກເບັດບໍ່? ຖືກເບັດ. ອັນນັ້ນນີ້ບໍ່ຖືກແລ້ວບໍ່ ຈັນນະ? ບໍ່ຖືກ ບໍ່ຖືກແລ້ວເນາະ. ໂອ້ ໄດ້ຕະຫຼອດພີ່ນ້ອງເນາະ ໃສ່ເບັດນີ້ ຖືວ່າພໍໄດ້ກິນເນາະ ບໍ່ໄດ້ຂາດ. ເຈົ້າຍັງນອນນີ້ຢູ່ບໍ່ຕຸ? ນອນນີ້ແຫຼະ. ມື້ເຂົາທາສີກໍນອນຢູ່ນີ້ແຫຼະ. ນອນນີ້ເນາະ. ເບິ່ງ ອັນນີ້ລັອກຕົວນີ້ບໍ່ມີນີ້. ຮະ? ເຫັນມັນບໍ່ມີລັອກນີ້. ລັອກບໍ່ພໍບໍ່? ເອີ ບໍ່ພໍນີ້. ຈັກອັນ? ນີ້ ໃຫ້ລູກເບິ່ງ. ດຽວເຮົາຊິຂຶ້ນໄປດອກເນາະ. ຈັກໜ່ອຍເນາະ ເພາະວ່າລາວຈະຂຶ້ນໄປເບິ່ງກ່ອນເນາະ ເພາະວ່າມັນບໍ່ພໍຈັກອັນ. ປະຕູນີ້ແຫຼະບໍ່ມີ. ໂດຍ ໂດຍ. ເອົາ ງາມແລ້ວນີ້ເນາະ ອ່ອງຕ່ອງຢູ່. ຫາກໍປິດຈັອບມື້ນີ້ເນາະ. ຄິດວ່າເພິ່ນແລ້ວແຕ່ມື້ກ່ອນພຸ້ນຊິເນາະ. ໂດຍ ໂດຍ. ອັນນີ້ເຫຼືອຕັບໜຶ່ງບໍ່? ເຫຼືອຕັບໜຶ່ງນີ້ເນາະ ເຫຼືອຕັບໜຶ່ງກັບແຜ່ນໜຶ່ງບໍ່? ຕັບໜຶ່ງກັບແຜ່ນໜຶ່ງເນາະ. ພໍດີຫົກແຜ່ນ ເຫຼືອຫົກແຜ່ນ. ເຫຼືອຕັບໜຶ່ງພໍດີພີ່ນ້ອງເອີຍເນາະ. ເອົາ ມີແຕ່ເກັບໄວ້ນີ້ແຫຼະ ມັນເຫຼືອກະເນາະ. ເອົາ ດຽວເຮົາຈັ່ງຂຶ້ນເບິ່ງຈັກໜ້ອຍກ່ອນພີ່ນ້ອງເອີຍເນາະ. ໂອ້ ຄືໄດ້ໃສ່ຊຸດຂາວແທ້ມື້ນີ້ເຮີ ບໍ່ ເປັນໃດ ມາພີ້ ມາພີ້. ໂອ້ ຄືກຶ້ນແທ້ມື້ນີ້. ເອົາໜີບໄມແດ່. ປາໂທ້ ກຶ້ນຂະໜາດເນາະມື້ນີ້ເນາະ. ໄປໃສມາຄືກຶ້ນແທ້? ບໍ່ໄດ້ໄປໃສ. ວ່າ ໂອ້ ເນາະ ໃສ່ຊຸດຂາວມື້ນີ້ພີ່ນ້ອງເອີຍ. ເນາະ ເອົາ ຊ່າງເພິ່ນຫາປິດຈັອບມື້ນີ້ຕິ? ໂດຍ ຫາກັນແລ້ວມື້ນີ້. ບໍ່? ເປັນຈັ່ງໃດມື້ນັ້ນ ບໍ່ໄດ້ທ້ວງເພິ່ນບໍ່ ເພິ່ນທາເອົາສີຂາວທານະ? ບໍ່. ຮະ? ບໍ່? ບໍ່ໄດ້ທ້ວງ. ເອົ້າ ຄືມື້ນັ້ນບ່າວບຸນກໍບອກຢູ່. ບອກຢູ່ ແຕ່ເຂົາຟັງບໍ່ໄດ້ເຂົ້າໃຈວ່າ ບໍ່ເຂົ້າໃຈ. ໂດຍ. ອໍ ຂ້ອຍຮູ້ວ່າຢ້ານແຕ່ບ່າວບຸນໃຫ້ທາແຕ່ອັນນັ້ນ ອັນຫຍັງເກາະ ຂອບນີ້ ຂອບຕົວວົງກົບນີ້. ແມ່ນ ແຕ່ຂອບສີຂາວ ເຂົາເຈົ້າທາລູກຕິ່ງໝົດເລີຍ ກໍເລີຍວ່າຈັນວ່າ ບໍ່ແມ່ນ ບໍ່ແມ່ນ ບ່າວບຸນບອກວ່າແນວນີ້. ກໍເລີຍວ່າຊື້ ບ່າວຈັນຊື້ສີໃໝ່ ແລ້ວກໍທາກັບອີກ. ບ່າວບຸນເມືອ ບ່າວບຸນກໍເລີຍໂອນເງິນມາໃຫ້ທາງບ່າວຈັນຊື້ສີໃຫ້ໃໝ່. ໂດຍ. ຊື້ມາທາທັບ ຊັ້ນມັນບໍ່ໄດ້ຫັ້ນນະ ສີມັນບໍ່ໄດ້ ມັນຂາວຈຸກລອກຢູ່ເນາະ. ໂດຍ. ເພິ່ນທາຈົນເບິດປ໋ອງຕິ. ໂດຍ ຂ້ອຍລະງົງວ່າ ເອົ້າ ທາລູກຕິ່ງຄືວ່າໃສ່ສີຂາວ ມັນບໍ່ງາມ. ເພາະວ່າຊ່າງມື້ນັ້ນກໍບອກວ່າ ທານີ້ເດີ ຂອບວົງກົບນີ້ສີຂາວ ອັນວ່າເຈົ້າທາຕົວນີ້ໄດ້ໜ້າໜຶ່ງແລ້ວ ຖ້າມັນແຫ້ງແລ້ວຂຶ້ນໄປທາລູກຕິ່ງວ່າ ກໍໄດ້ລົງມາທາວ່າ ເພິ່ນບໍ່ເຂົ້າໃຈວ່າເອົາສີຂາວທາລູກຕິ່ງ. ໂດຍ. ເຂົາເຈົ້າບໍ່ໄດ້ເຂົ້າໃຈ. ເພິ່ນວ່າ ໂດຍ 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 ໂອເຄ ໂອເຄ ວ່າເນາະ. ມາເຫັນ ມາເຫັນບັດສີຂາວຢູ່ ເອົ້າ ວ່າເນາະ ເນາະ. ອັນໃດ ຕົວນີ້ມັນບໍ່ພໍ ອັນລັອກຈັກອັນ ອັນໜຶ່ງບໍ່? ໂດຍ. ປັກຂຶ້ນເບິ່ງເທິງປະ ເປັນຈັ່ງໃດພີ່ນ້ອງເອີຍ. ເບິ່ງກ່ອນ ຍ່າງເບິ່ງກ່ອນນີ້ເນາະ. ໂອ້ ທາເບິດແລ້ວເນາະ ສີບັນດົງບັນໄດພີ່ນ້ອງເອີຍ ຄືແບບນີ້ເນາະ. ເພິ່ນທາຮອດໃສກໍ ສີຂາວຮອດນີ້ບໍ່? ຮອດໝົດເລີຍ. ອັນນີ້ກໍທາແລ້ວຫວາ? ໂດຍ. ອັນນີ້ເຂົາບໍ່ທາ ເຂົາ ຂົາຖ້າແຕ່ເບື້ອງນີ້ ແລ້ວກະເບື້ອງນີ້. ມັນເບິດກ່ອນນະເນາະ. ໂດຍ. ມັນເບິດກ່ອນ. ສີໝົດກ່ອນ. ມັນແນວປ່ອງນ້ອຍໆນີ້ເດ້. ບັດນີ້ ອັນນີ້ນະ ບ່າວບຸນໃຫ້ທາເຄຢູ່ເນາະ ຕົວນີ້. ໂດຍ. ຖ້າວ່າຄືແບບວ່າເພິ່ນບໍ່ທາກ່ອນ ມັນກໍຢ້ານເປື້ອນຫຼາຍຢູ່. ນີ້ຍັງດີໄດ້ໃຫ້ເພິ່ນທາກ່ອນເນາະ. ນີ້ເດ້ ນີ້ຂອບວົງກົບ ອັນນີ້ນະ ອັນນີ້ຄືຂອບວົງກົບຕົວສີຂາວ. ໂດຍ. ບ່າວບຸນບອກແບບນີ້. ແລ້ວບັດນີ້ເພິ່ນເອົາອັນນັ້ນບໍ່ ທາສີນັ້ນບໍ່? ບໍ່ ເຂົາເຈົ້າກົບ. ເນາະ ຫາກັນແລ້ວມື້ນີ້ຕິ ອັນນີ້ຕິ? ໂດຍ. ແລ້ວມື້ນີ້ນະ ສະເພາະຕົວໃດ ຕົວນີ້ບໍ່? ໂດຍ ເບື້ອງນີ້ ເບື້ອງນີ້ ມື້ວານນີ້. ອໍ ແລ້ວໆເນາະ ໃຊ່ ອັນນີ້ຍັງບໍ່ໄດ້ມີຫຍັງເລີຍເນາະ? ໂດຍ. ຍັງນະ ບໍ່ໄດ້ຂົນຫຍັງຂຶ້ນມາພຸ້ນແຫຼະ ມີແຕ່ເຂົ້າເນາະ? ໂດຍ. ໂອເຄແລ້ວນີ້ເນາະ ນອນນີ້ຕ້ອງຫັນຫົວທາງນັ້ນຢູ່ແລ້ວ ຄັກແລ້ວບາດນີ້ ອຸ່ນຊຸຍໆ ບາດນີ້ບໍ່ມີໜາວເນາະ. ໂດຍ. ລົມເຢັນກໍບໍ່ຕ້ອງຢ້ານໜາວ. ນີ້ແຫຼະ ອັນນີ້ແລ້ວມື້ນີ້ນີ້ເນາະ. ໂດຍ. ສອງອັນບໍ່ ກ່ອນອັນບໍ່ພໍນະ? ໂດຍ. ຫຼືວ່າອັນດຽວ? ສອງ. ຮະ? ສອງອັນນີ້. ດຽວຈັ່ງໃຫ້ເພິ່ນມາໃສ່ກໍໄດ້ເນາະ. ໂດຍ. ດຽວຊື້ມາໃສ່. ໂອ້ ພໍແລ້ວ ບໍ່ໄດ້ຄັກບາດນີ້ເນາະ. ໂດຍ. ທາງພຸ້ນເປັນທາງນອນ ນອນທາງນີ້ນີ້ຕ້ອງຫັນຫົວທາງນີ້ເນາະ. ໂດຍ. ເພາະວ່າທາງນັ້ນຫັນຫົວຂຶ້ນທາງນັ້ນ ນອນຢູ່ເດ້. ທາງນີ້ກໍເປັນທາງຍ່າງ ນີ້ກໍນອນກໍໄດ້ເນາະ. ແຕ່ວ່າຊິນອນຕອນນີ້ນະ ຈັກຄົນກ່ອນຕອນນີ້ ຢູ່ນີ້? ຍັງເຫຼືອສາມ. ຢູ່ນີ້ສາມທັງພໍ່ເນາະ. ໂດຍ. ມານອນຫັ້ນ. ມີແຕ່ຜູ້ຍິງ ຜູ້ຊາຍເບິດແລ້ວບໍ່? ຜູ້ຊາຍສອງ ແລ້ວກໍຜູ້ຍິງໜຶ່ງ ຜູ້ນ້ອຍໆຫັ້ນ. ຜູ້ຍິງນີ້ຍັງນ້ອຍນີ້ ນອນເຈົ້ານອນກໍໄດ້ເນາະ. ໂດຍ. ອໍ ຍິງ ແຕ່ລາວບໍ່ຢາກນອນນຳຂ້ອຍ ລາວຢາກນອນນຳພໍ່. ບໍ່? ໂດຍ. ຍັງນ້ອຍຢູ່ເນາະ. ໂດຍ ລາວບໍ່ເຄີຍນອນນຳຂ້ອຍ. ເອົາ ນອນໃສກໍໄດ້. ອັນນີ້ແຈບສະໜິດໝົດແລ້ວນີ້ເນາະ. ໂດຍ. ແຕ່ວ່າຍັງເຫຼືອຕັບໜຶ່ງ ພີ່ນ້ອງ ໄມ້ສະຫຼາເນາະ. ພໍດີເນາະ ຖືວ່າເຫຼືອຕັບໜຶ່ງ. ໂອເຄ ພີ່ນ້ອງເນາະ. ເອົາ ຊ່າງຫາກໍປິດຈອບມື້ນີ້. ໂດຍ. ຫາກັບມາພີ້ບັດລົມເນາະ. ໂດຍ. ຢູ່ບ້ານຮ້ອນແທ້ໆ ມາພີ້ຍັງເຢັນຈ່ອຍໆຢູ່. ສອງມື້ແລ້ວລົມ. ບໍ່? ໂດຍ. ດີແລ້ວບໍ່ມີຝົນເນາະ. ປ້າ ລົມແຮງຢູ່ ເບິ່ງພີ່ນ້ອງ ລອງສັງເກດເບິ່ງຕົ້ນໄມ້. ໂອ້ ຈອດລົດໄວ້ຮົ່ມຊ້ຳ ຢ້ານກົກຮົ່ມໃຫຍ່ທັບເດ້ນີ້. ໂອ້ ລົມແຮງແທ້ນີ້ ຂີ້ຝຸ່ນຫຼາຍຂະໜາດ. ເບິ່ງ ໂອ້ ແໜ້ນແລ້ວບາດນີ້ເນາະ. ຄັກແລ້ວ ຄັກໆໆ. ອັນນີ້ທາປະກົບ ຄັນບໍ່ເອົາສີເຂັ້ມມາທາປະກົບນີ້ກໍບໍ່ໄດ້ເດ້ນີ້ ມັນຊິບໍ່ລຶບສີຂາວອີກນີ້ເນາະ. ໂດຍ. ຍັງດີເປັນສີເຂັ້ມ ໄດ້ລຶບສີຂາວໄດ້. ເຂົ້າໃຈຜິດຄົນລະຢ່າງພີ່ນ້ອງເອີຍເນາະ. ເພິ່ນວ່າໂອເຄ ໂອເຄ ອອກມາເປັນສີຂາວບາດນີ້ເນາະ. ໂດຍ. ໂອ້ ຄຳວ່າ ຄຳຄືແບບປອງໃຫຍ່ເລີຍນີ້ ຢ້ານພຸ້ນແຫຼະ ຮອດບັນໄດ ບັນໄດທັນໄດ້ຮອດເນາະ. ໂດຍ. ມັນຕ້ອງຮອດທາງນີ້ ເບິດສີກ່ອນນະ. ໂດຍ. ຄັນບໍ່ເບິດສີນີ້ແມ່ນພຸ້ນແຫຼະ ທົ່ວເບິດລະເຮັດ. ເພາະວ່າສີທີ່ເຮົາຊື້ມາມັນພໍດີ ພໍດີກັບຕົວນີ້ເລີຍເດ້. ສະເພາະຮູດນີ້ລົງໄປຊື່ ມັນພໍດີເລີຍເນາະ. ແຕ່ວ່າຢ່າລະ ອັນນີ້ນະ ໄດ້ລະ ນີ້ກໍໄດ້ ທາແລ້ວເນາະ. ເຂົ້າໃຈຜິດຄົນລະຢ່າງ. ອັນນີ້ທາງພໍ່ຕູ້ລາວວ່າຊິຫາຂຶ້ນມື້ໃດນະ? ວ່າຊິຂຶ້ນມື້ວັນພະຫັດ. ພະຫັດ ພະຫັດຊິມານີ້ເນາະ. ໂດຍ. ນີ້ວັນທິດບໍ່ມື້ນີ້? ໂດຍ ວັນທິດ. ຈັນ ອັງຄານ ພຸດ ພະຫັດ ເຫຼືອອີກສີ່ມື້. ໂດຍ. ວັນພຸດນີ້ຕ້ອງຫາຊື້ຂອງຢູ່ຂອງກິນແດ່ນີ້ເນາະ. ໂດຍ. ໂດຍ ໂດຍ. ເອົາ ຂອງຢູ່ຂອງກິນກະດຽວຮອດມື້ຮອດວັນພຸ້ນແຫຼະ ຖາມໝູ່ກ່ອນວ່າໃຜມີຫຍັງແດ່ເນາະ. ໂດຍ. ງົບນຳບ່າວບຸນຕອນນີ້ມີຢູ່ 100 ເນາະ ຫຼືວ່າ 2 ລ້ານພີ່ນ້ອງເນາະ. ທາງພໍ່ເພິ່ນຝາກມາມື້ນະ 2 ລ້ານກີບເນາະ ພໍ່ເພິ່ນຝາກໃຫ້ບ່າວບຸນໄປຊື້ເຄື່ອງຂອງໃນມື້ຂຶ້ນເຮືອນ. ໂດຍ. ເນາະ ດຽວຊິຖາມທາງໝູ່ຄູ່ວ່າມີຫຍັງແດ່ ຖ້າວ່າຜູ້ໜຶ່ງຊື້ອັນໜຶ່ງ ເຮົາກໍຊິຊື້ອັນໜຶ່ງ. ໂດຍ. ເນາະ ຊື້ຄົນລະຢ່າງກັນເນາະ. ຊິຊື້ເປັນຂອງຢູ່ຂອງກິນ ເຮົາກໍເບິ່ງກ່ອນວ່າຊິຊື້ຫຍັງໄດ້ແດ່ເນາະ. ກໍຄືຊິຊື້ແບ້ນີ້ ໂຕເທົ່າໃດເພິ່ນຂາຍຢູ່ນີ້ ຈັກຢູ່ບໍ່? ກໍບໍ່ຮູ້ຈັກໂຕເທົ່າໃດເຂົາຂາຍ. ບໍ່ ໄດ້ຈ້ຳໝູຈ້ຳຫຍັງຢູ່ບໍ່ຢູ່ນີ້ກະ ໄດ້ຈ້ຳບໍ່? ຮະ? ບໍ່. ແບບວ່າເຮົາຂຶ້ນເຮືອນ ຫຼືວ່າອັນນັ້ນນະ ແບບວ່າຈ້ຳ ເຂົາບໍ່ໄດ້ເຄີຍກິນອັນນັ້ນ ເຂົາມີແຕ່ເຂົາກິນແຕ່ງົວນະ ເວລາເຂົາຂຶ້ນເຮືອນ. ບໍ່ ຢ້ານແບບວ່າອັນ ເອົາໝູມາຈ້ຳຮີດຜີຮີດຫຍັງນີ້ ຈ້ຳຢູ່ບໍ່? ບໍ່ມີ ບໍ່ມີຮີດ. ບໍ່ມີບໍ່? ໂດຍ. ຖືສາສະໜາອັນນັ້ນ ອີຫຍັງ? ພະເຈົ້າກໍເລີຍບໍ່ໄດ້ໃສ່ຮີດຫຍັງ. ອໍ ເຈົ້າຖືອັນນີ້ບໍ່ດຽວນີ້ນະ? ໂດຍ. ອໍ ເຂົ້າເບິດເລີຍ. ໂດຍ. ເຂົ້າໝົດຄົນອັນນັ້ນ ເຂົາຍັງແຕ່ນ້ອຍໆ. ເຂົ້າກໍຄື ເວົ້າງ່າຍເລື່ອງເຈັບເລື່ອງປ່ວຍເນາະ. ໂດຍ. ເລື່ອງເຮົາບໍ່ມີຫັ້ນແຫຼະ ເພາະວ່າບໍ່ມີ ບາງຄົນກໍເຂົ້າແບບວ່າເລື່ອງເຈັບເລື່ອງປ່ວຍ ແລ້ວກໍບໍ່ມີເງິນຈ້ຳຮີດຜີຮີດຫຍັງ. ໂດຍ. ເພາະວ່າຮີດຜີນີ້ມັນກໍຕ້ອງໃຊ້ໝູໃຊ້ໄກ່ຄືວ່າແຫຼະ. ໂດຍ. ອີຫຍັງກໍຈ້ຳເນາະ ແຕ່ວ່າພໍເຮົາເຂົ້າຕົວນັ້ນນະ ເຮົາບໍ່ໄດ້ຈ້ຳເນາະ. ໂດຍ. ເຮົາບໍ່ໄດ້ເຮັດຫຍັງເລີຍກ່ຽວກັບພວກນີ້ນະ ຄືຕັດຂາດໝົດເລີຍເນາະ. ໂດຍ. ບໍ່ໄດ້ຖືຜີພີ່ນ້ອງເອີຍ ແບບວ່າຢູ່ກັບພະເຈົ້າ. ກິນຫຍັງກໍໄດ້ແຕ່ບໍ່ຖືຮີດ. ຫຼືປາບໍ່ ຫຼືໝູ ກິນຫຍັງກໍໄດ້ ແຕ່ບໍ່ໄດ້ຖືອັນນັ້ນ ຖືສາສະໜາຜີ. ໂດຍ ໂດຍ ພວກນີ້ນະເປັນຜູກແຂນບໍ່ໄດ້. ໂດຍ. ມີແຕ່ວ່າຖ້າເຮົາຊິອີຫຍັງກໍມີແຕ່ວ່າໃສ່ຂັນຍໍທຳມະດາເນາະ. ໂດຍ. ບໍ່ເປັນຫຍັງເນາະ. ເພາະຕໍ່ແຂນມັນບໍ່ເປັນຫຍັງດອກ ມີແຕ່ວ່າຂຶ້ນແບບວ່າໃຫ້ເປັນຕາມຮີດຕາມຄອງຊື່. ໂດຍ. ເນາະ ໃຫ້ມັນເປັນປະເພນີຂຶ້ນຢູ່ແລ້ວກໍແລ້ວເນາະ. ໂດຍ. ຫາຄູ່ຫາຄົນໄດ້ຊິຫາຫຼາຍເຕີບບໍ່ ຫຼືວ່າຈັ່ງໃດ? ກໍຄົນໃນບ້ານນີ້ ແລ້ວກໍພີ່ນ້ອງ. ໂດຍ. ເອົາ ເລື່ອງຂອງຢູ່ຂອງກິນນີ້ກະ ດຽວບ່າວບຸນກໍຊິຖາມທາງໝູ່ຄູ່ມື້ມາພຸ້ນແຫຼະເນາະ. ໂດຍ. ທາງບ່າວຈັນກັບບ່າວບຸນສາລະວັນ ຈານລາວກໍຊິເດີນທາງມາມື້ວັນທີ 10 ເນາະ. ໂດຍ. ຈຶ່ງຖາມກັນວ່າມີງົບຢູ່ບໍ່ເນາະ ແຕ່ລະຜູ້ແຕ່ລະຄົນ. ແຕ່ທາງບ່າວບຸນມີ 2 ລ້ານເນາະ. ໂດຍ. ພໍໄດ້ຊື້ເຂົ້າຂອງ ແຕ່ຍັງບໍ່ຮູ້ວ່າຊິໄດ້ຊື້ຫຍັງເນາະ. ໂດຍ. ຖາມໝູ່ແຕ່ລະຄູ່ແຕ່ລະຄົນກ່ອນ ບາງເທື່ອໝູ່ມີຂອງຢູ່ຂອງກິນ ບ່າວບຸນກໍຊິຊື້ເປັນພວກມຸ້ງໝອນຈັ່ງຊີ້ເນາະ ກໍເບິ່ງກ່ອນ. ຍັງບໍ່ແນ່ໃຈວ່າຊິໄດ້ຊື້ຫຍັງ. ມຸ້ງໝອນຕອນນີ້ກໍຖືວ່າພໍມີຢູ່ເນາະ. ໂດຍ. ກ່ອນໜ້ານີ້ກໍຖືວ່າມີມາໃຫ້ຢູ່ ເອົາໄວ້ເຮືອນອາຍະເນາະ. ໂດຍ. ແລະເລື່ອງຂອງກິນນີ້ແຫຼະ ມີສ່ຳໃດເຮົາກໍກິນສ່ຳນັ້ນແຫຼະ. ໂດຍ. ເນາະ ຕາມກຳລັງເຮົານີ້ແຫຼະ. ໂດຍ. ກໍບໍ່ອັນນັ້ນຫຼາຍ ມີສ່ຳນັ້ນກໍກິນສ່ຳນັ້ນ. ເອົາພໍແບບວ່າມາຕຸ້ມມາໂຮມເນາະ. ໂດຍ. ໂດຍ ແລະພວກສາດພວກຫຍັງແຫຼະເນາະ ທັນໄດ້ມີ. ໂດຍ. ຊື້ສາດຊື້ຫຍັງຫັ້ນແຫຼະ. ມີຢູ່ອັນນັ້ນສາມຜືນ. ໂດຍ ສາດ ເພາະວ່ານັ້ນກໍສາດນ້ຳມັນເນາະ ເຊື້ອນ້ຳມັນ. ກໍຊິເບິດບໍ່ຫຼາຍດອກ ສາດເຊື້ອນ້ຳມັນນີ້ກໍປະມານສອງມ້ວນເນາະ. ໂດຍ ໜ້າຈະໄດ້ສອງມ້ວນ ປູທັງນັ້ນທັງນີ້ ເບິ່ງກ່ອນເນາະ ທາງໃດມີແດ່ພີ່ນ້ອງ ເນາະ ຮອດມື້ມັນ. ເອົາ ຖືວ່າງາມຫຼາຍບາດນີ້ເນາະ. ໂດຍ. ພໍເຮັດແລ້ວລະງາມເນາະ. ໂດຍ. ງາມຄັກພີ່ນ້ອງເອີຍ ພໍດີຕໍ່ໄປເນາະ ພໍດີຢູ່. ນັ້ນແຫຼະ ບາດນີ້ກໍໄດ້ ມີແຕ່ວ່າໝັ່ນດູແລເລື່ອງຄວາມສະອາດເນາະ ປັດມັນນີ້ແຫຼະ ບໍ່ໃຫ້ມັນເປື້ອນປານໃດລະ ໃຫ້ມັນສະອາດ ເວລາໝູ່ມາຫຼິ້ນມາຫຍັງ ມັນກໍຈັ່ງເຫັນວ່າເປັນສະອາດເນາະ. ໂດຍ. ໝູ່ກໍຢາກມາຫຼິ້ນນຳເດ້ ຖ້າວ່າມາເຫັນເຮືອນບໍ່ງາມ ໝູ່ບໍ່ຢາກມາຫຼິ້ນນຳເດ້ເນາະ. ໂດຍ. ເຮັດໄດ ເຈົ້າ ຜູ້ບ່າວທອງຄຳບໍ່ມາຫາເດ້. ຜູ້ບ່າວ ຮະ? ເລີກແຕ່ດົນແລ້ວ. ເອົ້າ ຍັງເລີກໄວແທ້ ມື້ນັ້ນວ່າຍັງຄຸຍກັນຢູ່. ຄຸຍຢູ່ ແຕ່ຕອນນີ້ບໍ່ເອົາແລ້ວ. ເປັນທີ່ໃດ ເພິ່ນ ເຫັນເຮືອນງາມແລ້ວກໍຢາກຢູ່ເຮືອນເດ້. ບໍ່ຢາກໄປຢູ່ນຳຜູ້ບ່າວຂາຍທອງແລ້ວ ບໍ່ທອງນະ. ບໍ່ແລ້ວ. ຢາກຢູ່ດົນໆກັບເຮືອນຫຼັງງາມ. ຢ້ານໄດ້ໄປນຳຜູ້ບ່າວບໍ່ທອງບໍ່? ໂອ້ ແລ້ວບັດນີ້ເຮົາມີເຮືອນຊານຕົວເອງແລ້ວ ເຮົາໄປຫຼິ້ນກະກັບມານອນເຮືອນຕົວເອງເນາະ. ໂດຍ. ເຮົາມີເຮືອນມີຊານຕົວເອງແລ້ວເດ້ ກໍຕ້ອງມານອນເຮືອນຕົວເອງຫັ້ນລະ. ໄປຫຼິ້ນໄດ້ເນາະ ໄປຫຼິ້ນໄປຫົວ ກັບມານອນຢູ່ເຮືອນຕົວເອງ ແລ້ວງາມແລ້ວບັດນີ້ເນາະ ມັນກໍປອດໄພຫຼາຍສິ່ງຫຼາຍຢ່າງເນາະ ມີປະຕູລັອກຢ່າງດີເນາະ ໂດຍ ລັອກໄວ້ ໄປໃສມາໃສກໍສະບາຍບັດນີ້ເນາະ. ໂດຍ ຕ້ອງຢ້ານວ່າຊິມີຫຍັງ. ອາບນ້ຳແລ້ວບໍ່ມື້ນີ້? ອາບແລ້ວ. ຄືໜາວແທ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວລະ. ໂດຍ. ໂອ້ ໄປໆ ສະລົງຕາລາງພຸ້ນແຫຼະ ເປັນ ມາອັບເດດເບິ່ງ ຫຼັງຈາກທີ່ຊ່າງເພິ່ນເຮັດແລ້ວ ພີ່ນ້ອງເອີຍເນາະ ຖືວ່າງາມຫຼາຍ. ແອມລຶບໍ່? ບໍ່ແມ່ນເດ້ ແອມລຶ. ອໍລຶ. ອໍລຶເນາະ. ໂດຍ. ແອມລຶນີ້ແຊບຫຼາຍບໍ່? ໂດຍ. ອໍລຶນີ້ເນາະ. ຕູ້ລາວຍັງນອນຢູ່ນີ້ຢູ່ເນາະ. ໂດຍ. ແມ່ ມາ ມາ ເຈົ້າກິນຫຍັງ? ນອນນີ້ຢູ່ ດຽວຮອດມື້ຮອດວັນ ຂຶ້ນເຮືອນຂຶ້ນຊານແລ້ວ ຈັ່ງໂຍກຍ້າຍຂຶ້ນໄປເນາະ. ໂດຍ. ນອນກ່ອນ ຂຶ້ນນອນກ່ອນກໍໄດ້ ເພາະວ່າລາວກໍຂຶ້ນນອນຢູ່ຕອນນັ້ນກໍໄດ້ເນາະ ເປັນຫຍັງດອກ. ບໍ່ໄປໃສ່ເບັດບໍ່ຕູ້ມື້ນີ້? ພັກດອນ ໜາວເລີຍເນາະ ບໍ່ໄຫວເດ້. ໃນໝໍ້ຍັງຢູ່ບໍ່ປານະ? ເບິດລະ ເບິດຮຽບຮ້ອຍເນາະ. ຄິດວ່າຍັງຢູ່ນະ ມີແຕ່ນັ່ງເຝົ້າກອງໄຟແລ້ວ ໜາວເນາະ ເຢັນຊ້ຳ. ງາມເນາະຕູ້ເນາະ ບັດນີ້ເນາະ. ຫຼັງແລກເດ້ນີ້ ທີ່ວ່າໄດ້ເກີດເປັນຫຼັງເນາະ. ບໍ່ມີຫຼັກ ມັນບໍ່ແກ່. ໂດຍ ດຽວອັນນັ້ນຊື້ມາໃສ່ດອກ ອັນນັ້ນ ເພິ່ນຊື້ມາໃສ່ກໍໄດ້. ດຽວນີ້ແຫຼະ ຂຶ້ນເຮືອນຂຶ້ນຊານເນາະ. ງາມລະບາດນີ້ ຫຼັງທຳອິດເດ້ ຢູ່ໃນບ້ານແກ້ງທອງນີ້ເນາະ ທີ່ວ່າເກີດເປັນຫຼັງ ເພາະເຮືອນເຮົາກໍມີແຕ່ເຮັດໃໝ່ເລື່ອງຝາບານປະຕູເນາະ ມີແຕ່ປ່ຽນຝາຕົວນັ້ນ ແຕ່ອັນນີ້ເບິດຊຸດເລີຍຕົວນີ້ເນາະ. ເປັນເບິດຫຼັງເລີຍພີ່ນ້ອງເອີຍ ເບິດຫຼາຍລ້ານຢູ່ເນາະ ລວບລວມກັນ ຖືວ່າງາມແລ້ວ. ໂອ້ ຄືເຢັນແທ້ບາດນີ້ເນາະ. ໂອ້ຍ ໜາວ. ວ່າເບິ່ງຍັງເຈັບຕາຢູ່ ບໍ່ເຊົາຢູ່ນີ້ເນາະ ລົມມັນຍັງພັດບາດນີ້ ຍັງເຂົ້າ ເຂົ້າ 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 ຈັກຍາມໃດຊິເຊົາເນາະ. ໄປ ຊັ້ນມີແຕ່ວ່າບຸນກໍຊິອອກກັນແລ້ວມື້ນີ້ເດີ. ໂດຍ. ຫາຫ້ອງພັກຫ້ອງເຊົ່າໄດ້ ຢ້ານເບິດໄດ້ພີ່ນ້ອງ. ດຽວນີ້ຫ້ອງພັກຫ້ອງເຊົ່າກະເບິດໄວເດ້ເນາະ. ມັນຄົນເຊົ່າຫຼາຍເນາະ. ມາພີ້ນີ້ຂີ້ງໍໂລດໄດ໋ ຂີ້ງໍເສຍເງິນຄ່າບ້ານພັກໂລດໄດ໋ພີ່ນ້ອງເອີຍ. 5 ມື້ກໍລ້ານໂລດ ໂອ້ຍເນາະ ເອົາເງິນມາແຕ່ໃສພີ່ນ້ອງເອີຍ. ຫາເງິນປຸກເຮືອນແບບນີ້ກໍບໍ່ມີເນາະ ມີເງິນບໍ່ມີດິນ ປຸກພໍໄດ້ຢູ່ນີ້. ໄປ ຈັ່ງໃດກໍໄປກ່ອນເນາະ. ໂດຍ ສະບາຍດີ ສະບາຍດີເດີຕູ້ເດີເນາະ. ໄປພຸ້ນແຫຼະ ວັນພະຫັດເນາະ. ເອົາ ວັນພະຫັດ ຫາມື້ຫາວັນເນາະ. ໄປ ໄປຊະພີ່ນ້ອງເອີຍ. ມີແຕ່ບ່າວບຸນກະລຳລາກ່ອນ ພົບເຈີກັນໃໝ່ເດີເນາະ. ຂອບບຸນຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີ ໄປ ໄປເນາະ ມືດໜາວ.